ໃນວັນທີ 22 ກໍລະກົດ 2026 ທີ່ອົງການກວດສອບແຫ່ງລັດໄດ້ຈັດພິທີປະກາດການແຕ່ງຕັ້ງຮອງປະທານອົງການກວດສອບແຫ່ງລັດ ແລະ ພະນັກງານການນຳຂັ້ນກົມ ຢູ່ພາຍໃນອົງການກວດສອບແຫ່ງລັດ. ພາຍໃຕ້ການເປັນປະທານຂອງທ່ານ ວຽງທະວີສອນ ເທບພະຈັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານອົງການກວດສອບແຫ່ງລັດ, ມີບັນດາຮອງປະທານອົງການກວດສອບແຫ່ງລັດ, ຄະນະນຳອົງການກວດສອບປະຈຳພາກກາງ 1, ຄະນະນຳບັນດາກົມ, ຄະນະພະແນກ, ພ້ອມດ້ວຍພະນັກງານພາຍໃນອົງການກວດສອບແຫ່ງລັດເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ນັນທະພົນ ຫຼີວັດທະນາ ຮອງຫົວໜ້າກົມຄຸ້ມຄອງພະນັກງານ ຕາງໜ້າຄະນະຈັດຕັ້ງສູນກາງພັກ ຂຶ້ນຜ່ານລັດຖະດຳລັດວ່າດ້ວຍການແຕ່ງຕັ້ງຮອງປະທານອົງການກວດສອບແຫ່ງລັດ ສະບັບເລກທີ 115/ປປທ ລົງວັນທີ 1 ກໍລະກົດ 2026 ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອອກຄຳສັ່ງລັດຖະດຳລັດແຕ່ງຕັ້ງ ທ່ານນາງ ຕຸລາວັນ ພິມມະສອນ ກຳມະການຄະນະບໍລິຫານງານພັກ, ຫົວໜ້າຫ້ອງການອົງການກວດສອບແຫ່ງລັດ ຂຶ້ນເປັນຮອງປະທານອົງການກວດສອບແຫ່ງລັດ. ພ້ອມດຽວກັນນັ້ນ ໃນພິທີ ທ່ານນາງ ສີຕານ ໄຊຍະວົງເພັດ ຫົວໜ້າກົມຈັດຕັ້ງອົງການກວດສອບແຫ່ງລັດ ກໍໄດ້ຂຶ້ນຜ່ານຂໍ້ຕົກລົງຂອງປະທານອົງການກວດສອບແຫ່ງລັດ ວ່າດ້ວຍການສັບຊ້ອນທ່ານນາງ ວານິດາ ສຸດທານິລະໄຊ ຮອງປະທານອົງການກວດສອບປະຈຳພາກກາງ 1 ມາຮັບໜ້າທີ່ໃໝ່ເປັນຫົວໜ້າຫ້ອງການ ແລະ ແຕ່ງຕັ້ງທ່ານນາງ ຈັນໄພວັນ ຂຸນສັກດາ ຫົວໜ້າພະແນກການເງິນຫ້ອງການ ຂຶ້ນເປັນຮອງຫົວໜ້າຫ້ອງການອົງການກວດສອບແຫ່ງລັດ ໂດຍເປັນກຽດມອບລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຂໍ້ຕົກລົງໂດຍທ່ານ ວຽງທະວີສອນ ເທບພະຈັນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານອົງການກວດສອບແຫ່ງລັດ. ຈາກນັ້ນໃນພິທີ ຜູ້ເຂົ້າຮ່ວມກໍໄດ້ຮັບຟັງການໂອ້ລົມຂອງທ່ານປະທານກອງປະຊຸມ, ເຊິ່ງກ່ອນອື່ນທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍກັບຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຊີ້ນຳໃຫ້ບັນດາທ່ານທີ່ໄດ້ຮັບການແຕ່ງຕັ້ງ ແລະ ສັບຊ້ອນ ພ້ອມດ້ວຍພະນັກງານຫຼັກແຫຼ່ງທຸກສະຫາຍ ເອົາໃຈໃສ່ຢ່າງຕັ້ງໜ້າໃນຫຼາຍບັນຫາ ເປັນຕົ້ນ ໃຫ້ຄະນະນຳແຕ່ລະຂັ້ນເອົາໃຈໃສ່ເຜີຍແຜ່ເຊື່ອມຊຶມບັນດາແນວທາງນະໂຍບາຍຂອງພັກລັດ, ມະຕິ, ຄຳສັ່ງຂອງພັກ ໃຫ້ສະມາຊິກພັກ, ພະນັກງານລັດຖະກອນຢ່າງເລິກເຊິ່ງ, ສຶກສາອົບຮົມແນວຄິດການເມືອງ ໃຫ້ພະນັກງານຂອງອົງການກວດສອບແຫ່ງລັດ ໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ, ເຄົາລົບກົດໝາຍ, ລະບຽບການ ແລະ ປະຕິບັດໄດ້ກົດຈັນຍາບັນຂອງນັກກວດສອບຢ່າງເຂັ້ມງວດ, ປັບປຸງຂອດປະສານງານພາຍໃນໃຫ້ມີຄວາມກົມກຽວກັນ, ແບ່ງຄວາມຮັບຜິດຊອບກັນຢ່າງຈະແຈ້ງ ແລະ ຕິດຕາມກວດກາການຈັດຕັ້ງປະຕິບັດວຽກງານຢ່າງຕໍ່ເນື່ອງ, ປັບປຸງຍົກລະດັບດ້ານວຽກງານວິຊາສະເພາະກວດສອບໃຫ້ມີຄວາມເຂັ້ມແຂງ, ຫັນເປັນນັກກວດສອບມືອາຊີບເທື່ອລະກ້າວ, ໃຫ້ສືບຕໍ່ຮັກສາມູນເຊື້ອແບບແຜນວິທີເຮັດວຽກ ແລະ ຮັດແໜ້ນຄວາມສາມັກຄີພາຍໃນເປັນປຶກແຜ່ນແໜ້ນໜາ ເພື່ອບັນລຸຜົນສຳເລັດການປະຕິບັດໜ້າທີ່ວຽກງານຂອງຕົນໃຫ້ດີຂຶ້ນໄປເລື້ອຍໆ.